ປາໂຕ ສະບາຍດີອ້າຍ ສະບາຍດີເດີ. ຍັງອັນແປງໃໝ່ບໍ່ນີ້? ເພາະວ່າຫຼັງຈາກເພິ່ນຮັບໄປຕຽງຈາກໜ່ວຍສາຍບຸນເພິ່ນມາຊ່ວຍແລ້ວ ແຕ່ກ່ອນມັນເປັນໄມ້ລຽນລຳ. ໂອ້ ເອົາຕຽງນອນກັນ. ໂດຍ ໂດຍ. ຕຽງແບບ ເອົາຕຽງໃສ່ແບບນີ້ ເອົາຕຽງຂຶ້ນຕຽງນອນ ບໍ່ໄດ້ອາໄສແບບນີ້ເນາະ. ອໍ ປ່ຽນໝ່ອງນອນໃໝ່. ແມ່ນໆ. ເຮັດໝ່ອງນອນໃໝ່ເນາະ. ຂໍອະນຸຍາດເດີ ເດີ ອ້າຍເດີ. ສະບາຍ. ປິດໄມກ່ອນ ໂອເຄ. ອໍ ພີ່ນ້ອງເອີຍ ເບິ່ງກ່ອນແປັບໜຶ່ງ. ໂອເຄ. ໂອ້ ອັນເຮັດໝ່ອງນອນໃໝ່. ແມ່ນ. ໂອ້ ແມ່ນ ແຕ່ວ່າເຮົາເຮັດໝ່ອງນອນຈຸດນີ້ນີ້ ແຕ່ວ່າແນວນອນເຮົານອນແບບນີ້ ເນື່ອງຈາກວ່າເຮົານອນແບບໄມ້ລຽນລຳ ໄມ້ລຽນລຳມັນຈະສູງຕ່ຳ ແຕ່ເຮົາປູເສື່ອມັນຍັງສູງເນາະ ມັນ ບໍ່ໄດ້ກະມັນເປັນບຸບບຸບບັບ. ແມ່ນ ແມ່ນ. ເປັນບຸບບັບ. ເປັນບຸບບັບ. ແມ່ນ. ຄືຄືນນີ້ນະ ບໍ່ໄດ້ກັນເນາະ. ແຕ່ວ່າຄັນບໍ່ໄດ້ມີການຮັບການຊ່ວຍເຫຼືອ ເຮົາກໍນອນແບບນັ້ນແຫຼະ. ມັນເປັນໄດ້ຄືເກົ່າ. ກໍນອນແບບນັ້ນ ແຕ່ວ່າມັນປູເສື່ອໄປ ມັນກໍໂນນແບບນີ້ ແຕ່ວ່າເຮົາຄືວ່າເຮົານອນຢູ່ທົ່ງນາ ເຮົາກໍຍັງນອນແບບຄືແນວນັ້ນແຫຼະ ເຮົານອນຢູ່ທົ່ງນາ ເຮົາກໍຍັງເຄີຍນອນ ເຮົາກໍຕ້ອງໄດ້ນອນ. ບັດນີ້ທາງໜ່ວຍງານ ທາງເອີ້ນວ່າສາຍບຸນເນາະ ເພິ່ນໄດ້ຮັບການຊ່ວຍເຫຼືອເຮົາ ໄດ້ເອົາຕຽງມາ ຊື້ຕຽງມາໃຫ້ ທີ່ວ່າຈາກສາຍບຸນເດ້ ແລ້ວເຮົາກໍຄິດວ່າ ປູຕຽງນີ້ແຫຼະ ນອນມັນກໍແຮງດີແລ້ວ ແຕ່ວ່າ ເອົາຕຽງມາຂຶ້ນໃສ່ ແລ້ວກໍປ່ຽນຈາກຕົວນັ້ນເນາະ. ໂດຍ ໂດຍ ປ່ຽນຈາກຕົວນັ້ນ. ຕົວນັ້ນ ແຕ່ມື້ນີ້ອ້າຍຊິເຮັດຫຼັກ ເຮັດແບບໃດບາດ? ແບບວ່າຕາມມຸມມອງ ແຕ່ວ່າແຕ່ມື້ນີ້ຍັງປ່ຽນແບບນີ້ກ່ອນ ນອນແບບນີ້ກ່ອນ. ແຕ່ວ່າ ນອນແບບນີ້ກ່ອນມື້ນີ້ນະ. ບັດນີ້ ບັດກໍຊິຂຸດຂຸມແບບນີ້ ຂຸດນີ້ກໍເອົາຝັງສີ່ຫຼັກ ແລ້ວຈັ່ງຄ່ອຍເຮັດໄມ້ມຸງແບບນີ້ ເຮັດໄມ້ມຸງແບບນີ້ ເຮົາເອົາໄປຈັ່ງມຸງ. ແຕ່ວ່າຊ່ວງນີ້ຍັງບໍ່ທັນທັນ ເວລານີ້ຍັງບໍ່ທັນທັນ ແຕ່ວ່າເຮົາຊິເຮັດໄປເທື່ອລະໜ້ອຍ ເພາະວ່າມັນບໍ່ແມ່ນຍາມຝົນ. ຄືມື້ນີ້ເອົາສ່ຳນີ້ກ່ອນ. ແມ່ນ ໆ ມັນບໍ່ໄດ້ກໍມັນບໍ່ແມ່ນຍາມຝົນນະ. ຄ່ອຍໆ ເຮົາກໍຍັງນອນໄດ້. ໂດຍ ໂດຍ ຄ່ອຍໆ ຄ່ອຍໆ ຄ່ອຍໆເຮັດແບບນັ້ນ. ເທົ່ານີ້ຢູ່ຕຽງ ແຕ່ວ່າທາງໜ່ວຍງານສາຍບຸນເພິ່ນເອົາມາໃຫ້ ເພິ່ນຊື້ມາໃຫ້ ເຮົາກໍສາທຸ. ໂດຍ ເພິ່ນບໍ່ຊ່ວຍ ເຮົາກໍບໍ່ໄດ້ນອນຕຽງ ບໍ່ໄດ້ນອນແບບນີ້ ເຮົາຕ້ອງນອນໄມ້ລຽນລຳ. ເອົາວ່າຈັກສອງຕຽງໜ້ອຍເນາະ. ບໍ່ ກໍຕຽງດຽວກໍໄດ້. ມັນບໍ່ວິດໄດ້ບໍ່? ວິດຢູ່ບໍ່ນີ້? ບໍ່ ນີ້ບໍ່ວິດໄດ້ນີ້ ຕຽງນີ້ຮອດແຕ່ນີ້ ຮອດແຕ່ນີ້ ນີ້ຮອດແຕ່ນີ້. ໂອ້ ກໍສອງຕຽງກໍງາມ ສອງຕຽງນີ້ງາມ ສອງຕຽງ. ອັນລະ ເຂົາວ່າໄດ້ສອງຕຽງນະ ຜູ້ດີຄັກເນາະ. ກໍສອງຕຽງນີ້ງາມ ຄັນໄດ້ສອງຕຽງນີ້ງາມ ແຕ່ວ່າຫາກເຮົາ ຖ້າວ່າໄລ່ອີກຕຽງໜຶ່ງນະ ພໍດີມາຕັ້ງໃຫ້ ຖືວ່າພໍດີງາມ. ແລ້ວແຕ່ທາງຜູ້ສາຍບຸນເພິ່ນຊິຄິດ ແຕ່ເຮົາຊິຂັດຫັ້ນຂັດນີ້ ເຮົາມັນຢາກງ່າຍແບບນັ້ນ. ບໍ່ແລ້ວກໍມີສ່ຳໃດກໍ ໂດຍ ເອົາໄປສ່ຳນັ້ນກ່ອນ. ໂດຍ ໂດຍ ເຮົາເຊົາໆ ນິໄສເຮົາແນວນີ້ ທີ່ວ່າ ໂດຍສົມມຸດເຮົາໄດ້ສ່ຳໄມ້ລຽນລຳ ມັນສູງມາຕ່ຳ ກໍຈຳເປັນຕ້ອງນອນ. ເຮົານອນ ແຕ່ກ່ອນເຮົານອນຢູ່ຖຽງນາ ເຮົາກໍຍັງນອນຄືໃນນັ້ນແຫຼະ ແຕ່ວ່າມັນຫຼຽວຫາໃຜບໍ່ເຫັນນະ. ໂດຍ ແບບ ອັນນີ້ມັນກໍພໍດີກັບອັນວ່າໝ່ອງເຮົານອນໂດດເນາະ. ແມ່ນ ພໍດີແຫຼະ. ນີ້ມັນຍັງດຶນໃນບ່ອນນີ້ ຕຽງນີ້ນີ້. ສ່ວນຕຽງນີ້ເນາະ ຮອດນີ້ ມັນຍັງລຸກ ກະຍາກໍບໍ່ ຖືວ່າເປັນບຸນເປັນກຸສົນແລ້ວ ຖືວ່າໄດ້ມີຜູ້ຊ່ວຍເຮົາ. ໂດຍ ໂດຍ ເຮົາດີ. ຕົວນີ້ກໍຍ້າຍມາພີ້ໄດ້ບັດນີ້ເນາະ. ໂດຍ ຍ້າຍມານີ້ ຕົວນີ້ນີ້ ອາໄສວ່າຍາມຕາເວັນຫັ້ນນະ ເຮົາອາໄສວ່າແສງໂຊລາເຊວນີ້ ອາໄສວ່າສາກໂທລະສັບ ສາກຫຍັງປະມານ. ອໍ ສາກໂທລະສັບ. ບໍ່ໄດ້ກໍເຄື່ອງໃຊ້ໄຟຟ້າຢູ່ນີ້ເບິດເລີຍບໍ່? ແມ່ນ ອ້າຍ. ມັນຢູ່ເຄື່ອງໃຊ້ໄຟຟ້າ ມັນຢູ່ນີ້ເບິດ. ຕົວນີ້ ຊາດເຈີຫຍັງໃສ່ຕົວນີ້ແຫຼະ ເຮົາໄຕ່ຢູ່ນີ້. ລະບົບໄຟຢູ່ນີ້ເບິດເລີຍອັນນີ້. ແມ່ນ ຕົວນີ້ນີ້ໃສ່ແບບສາກໂທລະສັບຢູ່ນີ້ເບິດ. ໂອ້ ໂດຍ ໂດຍ ໂດຍ. ຕົວນີ້ມັນຊາດເຈີ ຕົວລົງ. ອັນນີ້ແມ່ນຫຍັງອ້າຍນີ້? ຕົວໃດ? ຕົວນີ້ນີ້ສຳລັບ ໂອ້ ຕົວນີ້ນີ້ສຳລັບເຮົາຢູ່ຄົນດຽວ. ໂອ້ ປ້ອງກັນຢ້ານສຸກເສີນ. ບໍ່ໄດ້ກໍເຮົາເຮັດໄວ້ຊື່ໆ. ແມ່ນ ເຮັດໄວ້ຊື່ໆ ບໍ່ໄດ້ຫຍັງດອກ. ໂອ້ ບໍ່ໄດ້ກໍ ຖ້າກ່ອນສຸກເສີນ ສຸກເສີນເຮົາຕ້ອງໄດ້ໃຊ້ເດ້. ຖ້າວ່າບໍ່ຈຳເປັນກໍນົບ ສາທຸ. ບໍ່ໃຫ້ມີເຫດການເກີດຂຶ້ນ ຂໍໃຫ້ມີແຕ່ສິ່ງດີໆ. ບໍ່ແລ້ວກໍແມ່ນໆ ເຮົາຢູ່ຜູ້ດຽວ ເຮົາລະວັງສຸດແຫຼະ. ແມ່ນໆໆ ບໍ່ວ່າກັນ ບໍ່ວ່າກັນ ພີ່ນ້ອງເອີຍເນາະ. ໂອ້ ລະບົບໄຟໃຊ້ງານໄດ້ເລີຍເນາະ. ໄຟນີ້ໃຊ້ໄດ້ເບິດ ສາກໂທລະສັບໄດ້ເບິດ. ໂອ້ ເປີດຫຍັງອີກນີ້ກໍມັນກໍຢູ່ນີ້ ຊາດເຈີມັນຍົກຂຶ້ນມາເປັນ 220 ໄດ້ເບິດ. ໂອ້ ເຮົາກໍລົງທຶນ. ບໍ່ແລ້ວກໍຄັນຄືວ່າເຮົາບໍ່ມີຕົວນີ້ກໍ ແມ່ນ ບໍ່ໄດ້ ຢູ່ບໍ່ໄດ້ ບໍ່ໄດ້ ຢູ່ບໍ່ໄດ້ ເພາະວ່າບໍ່ມີໄຟເນາະ. ແມ່ນ ບໍ່ມີໄຟ ສາກໂທລະສັບ. ໂອ້ ບໍ່ຕິທາງອ້າຍເພິ່ນແຫຼະ ພີ່ນ້ອງເອີຍ. ອັນນີ້ແມ່ນຫຍັງອັນນີ້? ອັນຖືວ່າເບກ ຖືວ່າເຮັດ. ອໍ ເບກຢູ່ ຂ້າມມາທາງພຸ້ນ. ເບກ. ໂອ້ ວ່າບໍ່ນອນໃໝ່ ໂອ້ ດີ ຍັງໄດ້ມາເຮັດ ວ່າກັນດີໃຈສຸດ ໂອ້ ສຸດໆ ໃຫ້ FC ໃຫ້ສາຍບຸນເບິ່ງນຳກັນ. ເຮົາກໍເລີ່ມເຮັດ ເຮົາຊິຂຸດຂຸມຕົວນີ້ ແຕ່ວ່າມື້ນີ້ນີ້ ໂອ້ ມັນມີຕຽງແລ້ວ ເຮົາຊິມານອນແບບເອົາບ່ອນສູງບ່ອນຕ່ຳ ໄມ້ໄລ່ລຽນລຳ ບໍ່ໄດ້ເດ້ ຕ້ອງ ເຮົາມີຕຽງແລ້ວ ເຮົາຕ້ອງ ເປີດກະໂຕໄດ້. ແມ່ນໆ ແລ້ວເຮົາກໍຂຸດ ຊິຂຸດນີ້ ຊິຂຸດນີ້ ແລ້ວກໍຂຸດສີ່ລຳກ່ອນ ແຕ່ວ່າຊິຄ່ອຍເຮັດໄປ ເພາະວ່າມັນຍາມຝົນ ເຮົາຊິຂຸດເຮັດໃສ່ບັດ ເຮົາຈຶ່ງຄ່ອຍເຮັດໄປເທື່ອໜ້ອຍໆ ເຮັດມື້ ແຕ່ວ່າເຮົາເຮັດ ເວລາວ່າງເຮົາກໍມາເຮັດ ໂດຍໆ ເຮັດມຸງຫຼັງຄາເອົາເນາະ. ແມ່ນ ໄປ ໄລ່ຈັກຄັນມື້ນີ້? ມື້ນີ້ປະມານ ປະມານສອງຄັນ ສອງຄັນບໍ່? ໂດຍ ລູກຄ້າເຂົາສອງຄັນເນາະ. ສຳລັບມື້ນີ້ກໍປະມານ ຍັງບໍ່ທັນໄດ້ ຊ່ວງນີ້ຍັງບໍ່ທັນໄດ້ດົນ ແຕ່ວ່າຫຼັງຈາກທີ່ວ່າເງິນທາງໜ່ວຍງານສາຍບຸນເພິ່ນເອົາໃຫ້ທັງເບິດ ໄປຊື້ເຄື່ອງອາໄຫຼ່ເບິດລະ. ໂອ້ ແຕ່ເຮົາເງິນຈຳນວນນີ້ ເຮົາບໍ່ໄດ້ໝູນໃຊ້ແນວອື່ນ ເພາະວ່າເງິນທີ່ໃຫ້ທັງເບິດນີ້ ເຮົາເອົາໄປໃສ່ວັດຖຸ ວັດຖຸຄືທີ່ວ່າມັນເປັນລາຄາ ເປັນແຕ່ວ່າກຳໄລຫັ້ນຫຼາຍ ໂອ້ ຫຼາຍກວ່າເຄື່ອງຂາຍອື່ນໆ. ບາງອັນນີ້ຂາຍ 1000 2000 3000 ກຳໄລມັນ ຫຼືວ່າ 5000 ບາງອັນ ຫຼືວ່າ 10000 ແຕ່ເຮົາເອົາໂຕນີ້ນີ້ ກຳໄລມັນຈະຫຼາຍ. ໂອ້ ເນາະ ກຳໄລ ອ້າຍເອົາໄປຊື້ຫຍັງ? ບໍ່ໄດ້ຊື້ເຄື່ອງອາໄຫຼ່ລົດເລີຍ ແຕ່ວ່າຊື້ເຄື່ອງອາໄຫຼ່ລົດ ເຮົາບໍ່ໄດ້ແຕະຕ້ອງໄປຊື້ກິນນີ້ ບໍ່ມີເລີຍ. ເອົາເງິນຈຳນວນໄປຊື້ນີ້ເລີຍ ໄປຊື້ອັນວ່າເຄື່ອງອາໄຫຼ່ລົດບໍ່? ເຄື່ອງອາໄຫຼ່ລົດເລີຍ ແຕ່ວ່າ ໂອ້ ແຕ່ວ່າເຄື່ອງອາໄຫຼ່ລົດໂຕໃດທີ່ວ່າເຮົາໄດ້ໃຊ້ ໄດ້ລູກຄ້າບໍລິການນຳເຮົາຫຼາຍກວ່າໝູ່ ຄືອັນນັ້ນ ແລ້ວເຮົາຊື້ໂຕນັ້ນໂລດມາ. ບໍ່ແລ້ວກໍຈັ່ງໃດກໍຕ້ອງໄດ້ໃຊ້ ເບິດ ຫຼາຍທັງນັ້ນກໍຫຼາຍເລື່ອງ ທັງເງິນໜ່ວຍງານຊິ ທັງເງິນ ເຮົາກໍເພີ່ມເງິນໃສ່ ບໍ່ໄດ້ເບິດ 3 ລ້ານປາຍ. ໂອ້ ແຕ່ວ່າເຮົາຊື້ໄວ້ ເຮົາຊື້ມ້ຽນແລ້ວ ແຕ່ວ່າເຮົາສະຕັອກມ້ຽນແລ້ວ ເບິດ ໂອ້ ທັງເງິນ FC ເຮົາໂຕໃດບໍ່ພໍກໍເຕີມໃສ່ນຳແບບນັ້ນ ທັງເງິນນະ ທັງໜ່ວຍງານສາຍບຸນເພິ່ນໃຫ້ນະ ເຮົາຊື້ ບໍ່ໄດ້ກໍບໍ່ໄດ້ເບິດ 3 ລ້ານປາຍແລ້ວ ມັນກໍໄດ້ໃຊ້ຕະຫຼອດເນາະ. ແຕ່ວ່າສຳລັບໂຕນັ້ນຫັ້ນ ຖືວ່າມັນຂາດບໍ່ໄດ້ແລ້ວໂຕນັ້ນ. ໂອ້ ແຕ່ໂຕອື່ນເຮົາຍັງບໍ່ຈຳເປັນຊິຊື້ດອກ ໂຕອື່ນມັນບໍ່ໄດ້ໃຊ້ຫຼາຍ. ຄືແຕ່ລະຄົນນີ້ມຸ່ງໜ້າເຂົ້າມານີ້ ຄືຕ້ອງ ແມ່ນໆ ປ່ຽນໃສ່ຢ່າງດຽວ ຄືໂຕນັ້ນໂລດ ໃຊ່ປະ? ປ່ຽນໃສ່ຢ່າງດຽວ ທີ່ວ່າເຮົາເຮັດການບໍລິການນີ້ ເຮົາຊິໄປຜ່າຈັກຜ່າຫຍັງເຮັດບໍ່ ເຮົາບໍ່ເຮັດຄືເຂົາ ປ່ຽນນີ້ ເຮົາປ່ຽນ ເອີ້ນວ່າປ່ຽນຢາງ ໂດຍ ປ່ຽນຢາງແລ້ວຈອດ ຈອດນີ້ ຖ້າວ່າມັນບໍ່ຈຳເປັນ ເຮົາກໍບໍ່ຈອດ ມີແຕ່ປ່ຽນເລີຍ. ບັດນີ້ສອງກໍປ່ຽນໂສ້ ເພາະວ່າສ່ວນຫຼາຍກໍຄືຊຸມື້ນີ້ໃຜມາກໍມີແຕ່ ສ່ວນຫຼາຍມີແຕ່ ມີແຕ່ປ່ຽນ ເພາະວ່າເຮົາບົດມາເລີຍເດ້ ບົດມາແລ້ວມັນຈອດບໍ່ໄດ້. ແຕ່ວ່າຄົນກໍມີຢາກຈອດຕ່າງ ແຕ່ວ່າເຮົາ ຄັນລົດເຂົ້າຫຼາຍ ເຮົາວ່າເຮົາ ເວລາເຮົາຈອດນີ້ 20 30 ນາທີ ກໍເຮົາປ່ຽນໃສ່ມີແຕ່ 10 ນາທີ ເຮົາກໍຕ້ອງຢາກປ່ຽນໃສ່ ເພາະວ່າລົດ ມັນຈະໄວກວ່າເນາະ. ແມ່ນ ຈະໄວກວ່າ ລູກຄ້າເຂົ້າຫຼາຍນີ້ ເຮົາກໍຕ້ອງໄດ້ປ່ຽນໃສ່. ຈຸດມຸມມອງເຮົາເຮັດກໍ ເຮົາເຄີຍເວົ້າມາເທື່ອໜຶ່ງ ແຕ່ເຮົາຊິເວົ້າເພີ່ມເຕີມອີກກໍໄດ້ ແປວ່າ ໜຶ່ງ ທີ່ເຮົາເຮັດນີ້ ປ່ຽນໃສ່ຈອດຢາງເນາະ ສອງ ປ່ຽນສະເຕີ ໂສ້ຂາດນີ້ ໂສ້ຂາດເຮົາກໍໃສ່ ສາມ ໃນກ່ຽວກັບວ່າ ເອົາ ໂສ້ກໍມີບໍ່? ແມ່ນໆ ແບບໂສ້ມັນຂາດ ເຮົາກໍຕ້ອງໄດ້ປ່ຽນ. ບໍ່ແລ້ວກໍສະເຕີ ສະເຕີກັບໂສ້ນີ້ ສະເຕີເຮົາຈະປ່ຽນ ເພາະວ່າ ເຮົາຈະປ່ຽນລຸ້ນໃດ ມັນສາມາດປ່ຽນທາງນອກໄດ້ເນາະ. ແມ່ນ ເຈົ້າຈະປ່ຽນລຸ້ນໃດ ແບບສະເຕີທາງນອກໄດ້ຢູ່. ບັດນີ້ລັກສະນະວ່າຫົວທຽນເດ້ ຫົວທຽນເຮົາກໍບໍ່ໄດ້ເຮັດເບິດທຸກຄັນ ແຕ່ວ່າສົມມຸດຈັກ ມີຫົວທຽນໃໝ່ ຈັກຄົນລະ ຈັກຄົນລະ ມັນບໍ່ຄືກັນເດ້ ຈັກມັນຄົນລະຫໍ ມັນບໍ່ຄືກັນ. ແບບມັນ ເຮົາຖືວ່າ ເທົ່າທີ່ເຮົາເຄີຍເຮັດໄດ້ ເທົ່າທີ່ເຮົາຊ່ວຍໄດ້ ເຮົາຖືປ່ຽນໄດ້ ເຮົາກໍໃສ່ເປັນຈັກລົດຕິດບໍ່ໄດ້ເນາະ. ບາງລຸ້ນເຮົາເຮັດບໍ່ໄດ້ ບໍ່ແມ່ນວ່າເຮົາເຮັດເບິດ ເພາະເຮົາບໍ່ໄດ້ຮຽນ ເຮັດໄດ້ສະເພາະ ແມ່ນໆ ບາງຄັນເນາະ. ເຮົານີ້ເປັນຄົນທີ່ວ່າບໍ່ໄດ້ຮຽນ ມີແຕ່ວ່າເຄີຍເຮັດໄປ ບາງຄົນເຮົາເຮັດໄປຢູ່ຫັ້ນນີ້ ກໍຜູ້ຮູ້ເຂົາກໍບອກເຮົານຳ ກໍຖາມຜູ້ຮູ້ນຳ ແຕ່ວ່າຊິໄດ້ຮຽນຈົບຈາກຫັ້ນຈາກນີ້ ບໍ່ໄດ້ຈົບ. ແບບວ່າເຄີຍເຮັດກໍເຮັດ ບັດນີ້ເຮົາບໍ່ເຂົ້າໃຈ ເຮົາບໍ່ເຂົ້າໃຈ. ໂອ້ ຈັ່ງໃດເຮີ້ຍ ອັນໂຕແບບໝູ່ຮູ້ຈັກກັນ ຮູ້ຈັກກັນ ໂຕນີ້ນະ ເຮັດຂອດໂຕນີ້ ກູບໍ່ຮູ້ນະ ສ່ຽວມຶງບອກກູແດ່ນະ. ໝູ່ກໍມາບອກ ເພິ່ນກໍແນະນຳ ເຮົາກໍແນະນຳ ເຮົາກໍຈື່ໄວ້ເນາະ ເຮົາກໍຈື່ໄວ້ເນາະ. ແມ່ນ ຈື່ໄວ້ແບບນັ້ນແຫຼະ ບໍ່ໄດ້ຮຽນຈົບຈາກຊ່າງ ນີ້ບໍ່ວ່າເຮົາບໍ່ໄດ້ແມ່ນຊ່າງ ເຮົາກໍວ່າພວກເຮົາບໍ່ໄດ້ຮຽນ ເຮົາພໍເຮັດໄດ້ ເຮົາບໍ່ໄດ້ຮຽນ ບໍ່ໄດ້ຮຽນ ປະສົບການເນາະ. ແມ່ນ ເຮົາເຄີຍເຮັດ ປະສົບການມາເຮັດ ມາເອົານຳໃຊ້ ແປວ່າເປັນບີແຕກ ໃນທຳມາຫາກິນເນາະ ບີຫຍັງເຮົາເຮັດໄດ້ ເປັນບີແຕກ ບີຫຍັງ ບີແຕກ ບີບົວແຕກຫຍັງເຮົາເຮັດໄດ້ ແບບນັ້ນ. ບໍ່ແລ້ວກໍເອົາປະສົບການ ປ່ຽນນ້ຳມັນເຄື່ອງ ປ່ຽນຫຍັງ ນ້ຳມັນເຄື່ອງເບິດ ເບິ່ງຫຍັງເຮົາເຮັດໄດ້ ແຕ່ວ່າບໍ່ໄດ້ເຮັດເບິດເລີຍທຸກຄັນ ເຮົາຍັງເວົ້າແຫຼະ ແຕ່ວ່າເຮັດແຕ່ບາງລຸ້ນ ບາງລຸ້ນມັນ ຂອງເຮົາບໍ່ໄດ້ຮຽນເດ້ ແບບນັ້ນແຫຼະ. ບໍ່ແລ້ວກໍເອົາປະສົບການມານຳໃຊ້ໃຫ້ເປັນປະໂຫຍດ ແລ້ວກໍທຳມາຫາກິນ ແມ່ນໆ ເນາະ. ແບບນັ້ນ ສຸດໆແຫຼະ ຊີວິດນີ້ສຸດໆແຫຼະ ແຕ່ວ່າສຸດໆ ອັນນີ້ສຸດໆ ແຕ່ວ່າຕ້ອງ ບໍ່ມີໃຜເຂົ້າມາບໍ່ມື້ນີ້? ມື້ນີ້ບໍ່ມີໃຜ ບໍ່ມີໃຜເຂົ້າ ແຕ່ວ່າມື້ນີ້ເຫັນ ຂໍອະນຸຍາດເດີ ແຕ່ວ່າຮູ້ດີ ຂ້ອຍເຫັນບ່າວຕຽງທອງລາວໄປຊ່ວຍນາງແປ້ງເນາະ. ອໍ ນາງແປ້ງ ແຕ່ວ່າເງິນສ່ວນຕົວເລີຍໃດ໋. ອໍ ເງິນສ່ວນຕົວເລີຍ ລາວໄປຊ່ວຍນາງແປ້ງມື້ນີ້ ຢູ່ໂຮງໝໍເດ້ ເຂົາກໍກົດຍົກໂປ້ໃຫ້ແບບນັ້ນ. ຖ້າເຫັນໜ່ວຍງານທີ່ວ່າມາສຳພາດເຮົາ ເຮົາຮູ້ແລ້ວ ເຮົາກົດຍົກໃຫ້ເບິດ. ແຕ່ວ່າຕອນນັ້ນເຮົາເຫັນໃຜເຮົາກົດໃຫ້ ແຕ່ວ່າອັນນີ້ເຮົາຮູ້ ເຮົາເຫັນ ເຮົາກໍກົດໃຫ້ແລ້ວ ໂອ້ ຍົກໂປ້ໃຫ້. ເພາະວ່ານ້ອງແປ້ງ ແມ່ນ ນ້ອງແປ້ງ ນ້ອງແປ້ງຖືກເຂົາຕີບໍ່ ຫຼືວ່າ ນ້ອງແປ້ງ ປະມານເຂົາຊຸມຕີບໍ່ ລົດລົ້ມ ເຮົາກໍບໍ່ເຂົ້າໃຈ. ນ້ອງແປ້ງທີ່ຖືກສາມຄົນລຸມຕີ ສາມລຸມໜຶ່ງ. ແມ່ນໆ ແຕ່ວ່າຕອນນີ້ເພິ່ນກໍດຳເນີນຄະດີ ຫຼືວ່າເລື່ອງທາງ ກໍສາທຸ ຂໍໃຫ້ເພິ່ນ ເຫັນບໍ່ ເພິ່ນກໍ ເພິ່ນຈັດການນັ້ນແຫຼະ. ເຮົາເວົ້າແລ້ວ ເຫັນບໍ່ ຄືບ່າວຕຽງທອງນີ້ ເຮົາກໍສາທຸເດ້ ແຕ່ວ່າປີ 2026 ກໍຖືວ່າເຮົາຈຶ່ງໄດ້ພໍ້ເພິ່ນ ຄົນຈຶ່ງກົດຕິດຕາມຕັ້ງແຕ່ຫຼາຍໆປີເດ້ ເຮົາເວົ້າຊື່ ແຕ່ວ່າຄືນີ້ຄືຮູ້ນີ້ ເຮົາກໍຊິກົດນີ້ ຄືກົດ ຖ້າເຫັນເຮົາກົດໂລດ. ຍັງບໍ່ໄດ້ເຫັນບໍ່? ບໍ່ ແຕ່ເຮົາບໍ່ເຫັນເຟສ ແຕ່ວ່າເຮົາເຂົ້າແລ້ວເຟສນະ ເຮົາເຂົ້າ ແຕ່ວ່າເຮົາຍັງ ເຮົາຕັ້ງແລ້ວເຟສນະ ແຕ່ວ່າຍັງບໍ່ທັນເຫັນ ແຕ່ເຫັນແຕ່ວ່າໜ່ວຍສາຍບຸນ ແບບວ່າຢູທູບສາຍບຸນໜ່ວຍໃດໜຶ່ງທີ່ມາ ແຕ່ເຄີຍມາຫາ ເຮົາຊິກົດໃຫ້ເບິດ. ແລ້ວກໍມັນຍັງບໍ່ທັນເຫັນເບິດທຸກຄົນ ແມ່ນເນາະ ບໍ່ທັນເຫັນ ແຕ່ວ່າເຮົາກໍກົດຫາຢູ່ ກໍຊິຄ່ອຍເຫັນໄປເທື່ອນ້ອຍໆເນາະ. ແມ່ນໆ ນີ້ກໍ ໂອ້ຍ ວ່າບໍ່ຄິດຈັ່ງໃດ ທັງຊີວິດບໍ່ເຄີຍວ່າຊິດີ ແຕ່ວ່າເຮົາດີໃຈທີ່ສຸດເດີ ທັງເມືອງນອກ ທັງ FC ທີ່ໄດ້ມາ ຜູ້ໃຫຍ່ເນາະ ຫຼາຍຜູ້ຫຼາຍຄົນເພິ່ນເຫັນເນາະ. ກໍແບບດີອົກດີໃຈ ກໍບໍ່ຄິດວ່າເຮົາຈົນຊິໄດ້ເບິ່ງ ຊິໄດ້ເບິ່ງ 50 ປີແລ້ວບໍ່ ຊິຍັງບໍ່ເຖິງ ກໍຍັງໜ້ອຍໜຶ່ງໄປ ເພາະວ່າມັນກໍເປັນຫຍັງເຮົາມາ ຄືວ່າບໍ່ເຄີຍມີ ຢູ່ມາໂດດດ່ຽວດຽວດາຍໄປຊີ້ ບໍ່ໄດ້ມີຜູ້ໃດມາລົມ ມາແອ່ນມາລົມນຳເນາະ. ບໍ່ມີ ແຕ່ວ່າກໍຄົນເວົ້ານີ້ ຄັນຊິຢາກເວົ້າ ມັນກໍເຮົາເວົ້າ ຄືວ່າມັນຊິບໍ່ແມ່ນນີ້ເນາະ ເຮົາກໍຈັ່ງຊີ້ ເຮົາຊິວ່າ ຊິເວົ້າໄປ ມັນກໍແຕະຕ້ອງກັບຫຼາຍຄົນ ເຮົາກໍຊິບໍ່ຢາກເວົ້າ. ໂດຍ ໂດຍ. ຄັນວ່າສ່ວນຕົວແລ້ວຊິລົມຢູ່. ໂດຍ ໂດຍ. ມັນມຸມມອງຂອງຄົນ ເວົ້າເລື່ອງຜົນປະໂຫຍດລະ ຄັນບໍ່ໄດ້ຜົນປະໂຫຍດນຳກັນ ມັນກໍມີແນວຄິດ ເວົ້າສັ້ນໆຊີ້ໄດ໋. ໂດຍ ນີ້ທັງພໍ່ແມ່ FC ຫຼືວ່າພີ່ນ້ອງໄດ້ຊ່ວຍແຕ່ເງິນຫັ້ນໄປເລີຍ ຖ້ວມເບິດ ທັງບາງຄົນໃຫ້ 100,000 ບາງຄົນໃຫ້ 50,000 ແຕ່ບ່າວຕຽງທອງຫັ້ນ ທັງຊ່ວຍ ທັງວ່າ FC ຕ່າງປະເທດຊ່ວຍມາ ເພິ່ນໃຫ້ 2 ລ້ານ 2 ລ້ານເບິດ 2 ລ້ານປາຍ ໄປຊື້ເຄື່ອງຫັ້ນ 2 ລ້ານປາຍ ເຮົາຊື້ 2,400,000 ເນາະ ເປັນສອງ ບັດນີ້ເຮົາຊື້ເປັນ ເພິ່ນກໍເງິນຜູ້ໃຫຍ່ລະວ່າ ເງິນຜູ້ໃຫຍ່ເພິ່ນຝາກມາໃຫ້ບໍ່? ບັດນີ້ທັງເຮົາຊື້ເປັນສອບ ເປັນຢ່າງໃນ ສາມສອບ ສາມສອບນີ້ 3,600,000 ເຮົາໄປຊື້ໄວ້ເລີຍ. ອໍ ໄປຊື້ມາໄວ້ເລີຍ ເພາະວ່າເງື່ອນໄຂໂຕນັ້ນຫັ້ນ ຄືວ່າເງື່ອນໄຂແຕ່ຊີວິດປະຈຳ ຕ້ອງໂຕນັ້ນເປັນຫຼັກ. ບໍ່ແລ້ວກໍໂຕນັ້ນຕ້ອງໄດ້ໃຊ້ປະຈຳເລີຍ. ໂສ້ ແບບໂສ້ຂາດໂສ້ຍານບໍ່ ກັບຫົວທຽນບອດ ຫົວທຽນບອດ ໂຕນີ້ແຫຼະ ເຮົາເອົາໂຕຮ້ອນໆນີ້ນະ ເຮົາບໍ່ເອົາແບບຜ່າຈອກຜ່າຈັກ ໃຫ້ ໃຊ້ເວລາ ເຂົາເຮັດ ໃຊ້ເວລາ. ເຮົາບໍ່ແມ່ນຮ້ານໃຫຍ່ເດ້ ໃຫ້ຮ້ານໃຫຍ່ເຂົາເຮັດ. ເຮົາກໍ ຖ້າເຮົາຊິເຮັດກໍໄດ້ ເຮົາຊິເຮັດກໍໄດ້ຢູ່ດອກ ຄັນເຮົາບໍ່ເປັນ ເຮົາກໍເອີ້ນໝູ່ມາເນາະ. ຊິເອົາຈັ່ງໃດນຳກູບໍ່ໄດ້ ມາບອກກູແດ່ ໝູ່ກໍແລ່ນມາບອກໂລດແຫຼະ. ແຕ່ວ່າເຮົາກໍ ບໍ່ ເຮົາບໍ່ເຮັດ ເຮົາກໍເອົາສະເພາະຈຸດນີ້. ແມ່ນ ເອົາສະເພາະ ຈຸດນີ້ເຮົາກໍ ເພາະວ່າມັນກໍຫຼາຍຢ່າງຫຼາຍແນວເນາະ. ແມ່ນໆ ຄືເຮົານີ້ມັນບໍ່ແມ່ນຮ້ານ ມັນບໍ່ແມ່ນຮ້ານເດ້. ເຈົ້າເຮັດຈັກເຮັດແຫວນລູກສູບນີ້ ມັນກໍບໍ່ແມ່ນມີແຕ່ ມັນຕ້ອງໃຊ້ເວລາ ແຕ່ວ່າ ໂດຍ ໂຕໃດເຮົາບໍ່ເປັນ ເຮົາເອີ້ນໝູ່ມາບອກກໍໄດ້ ໝູ່ຜູ້ເກັ່ງຜູ້ເປັນກໍມີ ແຕ່ວ່າ ໂດຍ ບໍ່ ເຮົາບໍ່ເຮັດແບບນັ້ນນະ. ໂດຍ. ແຕ່ວ່າກໍຊື້ເບິດແລ້ວ ເປັນເຄື່ອງອາໄຫຼ່ ເຮົາບໍ່ໄດ້ໃຊ້ນີ້ ເຮົາຊື້ເບິດເຄື່ອງອາໄຫຼ່ ເປັນຢ່າງນອກຂ້າງໃນ ສອບໜຶ່ງກໍ 2,400,000 ກໍ 2 ລ້ານກໍ 4 800,000. ໂອ້ຍ ພູມໃຈທີ່ສຸດ ບໍ່ເຄີຍຄິດວ່າຊິປານນີ້ ແຕ່ວ່າຫຼັງຈາກທີ່ວ່າພາຍຫຼັງ FC ຫຼືວ່າທາງຜູ້ໃຫຍ່ຕ່າງປະເທດເພິ່ນໃຈບຸນ ເພິ່ນໄດ້ເບິ່ງເຮົານີ້ ແຕ່ວ່າເຮົາກໍເບົາບາງໄປຫຼາຍອັນ ກໍບໍ່ຫຼິ້ນໄດ໋ ປະຢັດ. ເພາະວ່າແນວໃດທີ່ເຮົາຫາໄດ້ ເຮົາກໍພໍໄດ້ເກັບເນາະ. ແມ່ນໆ. ແຕ່ກ່ອນເຮົາວ່າມັນຕ້ອງໄດ້ຊື້ໃນສິ່ງທີ່ວ່າເຮົາ ແມ່ນໆ ກິນຢູ່ທຸກມື້ທຸກວັນ ແມ່ນໆ ແມ່ນບໍ່ແຫຼະອ້າຍ? ແມ່ນໆ ມັນກະ ອັນນີ້ຄືມາຊ່ອຍແບ່ງເບົາໃຫ້ເຮົາເນາະ ຖືວ່າໄດ້ຫຼາຍເຕີບ ຫຼາຍເຕີບພີ່ນ້ອງ. ທັງມີລ່ຳລວຍກໍບໍ່ແມ່ນ ແຕ່ວ່າມັນກໍເບົາບາງເຮົາໄປຫຼາຍ ຫຼັກຄືເຂົ້າກິນບໍ່ ຄືຫຍັງ ມັນກໍຊ່ວຍເຮົາຫຼາຍໆ ມັນກໍເບົາເນາະ ຖືວ່າດີໃຈທີ່ສຸດຄືກັນ. ກໍບໍ່ເຄີຍນີ້ໄດ໋ ເພື່ອເຄື່ອງໃຊ້ເຄື່ອງອາໄຫຼ່ລົດນີ້ ເຮົາວ່າໂຕໃດເຮົາຈຳເປັນຕ້ອງໃຊ້ເປັນປະຈຳ ໂຕໃດມັນຕ້ອງໃຊ້ທຸກມື້ ຕ້ອງແມ່ນອັນນັ້ນ ເຮົາຊື້ອັນນັ້ນໄວ້ໂລດ ແບບນັ້ນນະ. ເຮົາຕ້ອງຊື້ ເພາະວ່າມັນເປັນສິ່ງທີ່ເຮົາຕ້ອງໄດ້ໃຊ້ ແມ່ນໆ ໃນຊີວິດປະຈຳວັນ. ຄືຊິໄດ້ນີ້ພີ່ນ້ອງເນາະ ລົດເຂົາເຈົ້າທ່ຽວໄປທ່ຽວມາ ເຂົາຈຳເປັນ ຕະຫຼອດເນາະ. ຈຳເປັນ ລັກສະນະວ່າຄືເພິ່ນເວົ້າ ຄືເພິ່ນເວົ້າແລ້ວ ເຮົາວ່າ ໂຫ ຄັນວ່າສະຖານທີ່ ຫຼັງຈາກວ່າເຮົາໃຫຍ່ຄືເຮືອນກັບດິນ ເຮືອນກັບ ເຮືອນກໍບໍ່ຊິໄດ້ຫຼັງໃຫຍ່ຫຍັງບໍ່ແມ່ນ ຢ່າງບໍ່ໄດ້ຫຍັງກໍຂໍແຕ່ວ່າແຄມທາງເຮົາໄດ້ເປັນບ່ອນຈອດຢາງລົດກັບບ່ອນນອນເທົ່ານັ້ນກໍພໍແລ້ວ ນ້ອຍໆກໍໄດ້ນະ ບໍ່ຈຳເປັນຊິເອົາໃຫຍ່ເອົາເຕຈົນເຮືອນຫຼັງໃຫຍ່ ບໍ່ ສຳລັບເຮົາບໍ່ຄິດປານນັ້ນ. ເພາະວ່າເປັນດິນເຮົາເນາະ. ເພາະວ່າສົມມຸດວ່າໜຶ່ງມາເຮົາມີບ່ອນຈອດຢາງລົດກັບບ່ອນນອນເຮົາ ຄືວ່າການຈອດຢາງລົດ ການເຮັດກັບລົດນີ້ ຄືເປັນໜ້າຫາກິນເຮົາເດ້ ເຮົາເບິ່ງຈຸດສຸມອັນນັ້ນ ເຮົາເບິ່ງໝົດແຫຼະ. ແມ່ນໆ ວ່າ ເຮົາກໍ ບ່ອນເພິ່ນບອກ ຍັງບໍ່ທັນໄດ້ຂ່າວຫຍັງບໍ່ເລື່ອງດິນເລື່ອງດອນ? ບໍ່ທັນໄດ້ຂ່າວ ຍັງບໍ່ທັນໄດ້ຮູ້ເນາະ. ຢູ່ສາຍຕົວນັ້ນເຮົາເບິ່ງ ເຮົາເຫັນສອງສາມຈຸດໄດ໋ ແຕ່ວ່າ ສາຍນັ້ນບໍ່? ແມ່ນ ເຂົາປະກາດຂາຍ ສາຍໂຮງຮຽນເດ້ ສາຍມັນເປັນເຂດເສັ້ນໂຮງຮຽນ ເຂດໂຮງຮຽນເນາະ. ຂາດໜຶ່ງ ແລ້ວກໍຈຸດສອງ ຈຸດໜຶ່ງ ຈຸດສາມຈຸດ ແຕ່ວ່າເຮົາຢາກໄປເບິ່ງກໍໄປເບິ່ງ ເຂົາໄປເບິ່ງ ໄປເບິ່ງນີ້ກໍບໍ່ວ່າດອກ ແຕ່ວ່າດິນມັນຕອນໃຫຍ່ເຂົາຂາຍເນາະ. ເຂົາເຈົ້າຊິຂາຍເປັນຕອນໃຫຍ່ເນາະ. ກໍແຕ່ບໍ່ ເຮົາລອງລົມເບິ່ງ ເຮົາລອງລົມເລື່ອງຕອນໃຫຍ່ບໍ່ເອົາ ບໍ່ເອົາ. ຕອນໃຫຍ່ເຮົາກໍບໍ່ເອົາຢູ່ແລ້ວເນາະ. ສະເພາະເຮົານີ້ ສະເພາະມຸມມອງເຮົາ ຖ້າວ່າເພິ່ນຊ່ວຍເດີ ຄັນຜູ້ເພິ່ນໃຈບຸນເພິ່ນຊ່ວຍ ເຮົາຊິໄດ້ຕອນນີ້ ເຮົາຊິເອົາມາຫຍັງ ຄັນເພິ່ນຊ່ວຍໄດ້ ໄດ້ສ່ຳນ້ອຍໆ ພຽງເຮົາຢູ່ຫຼົມເຮືອນ ພວກເຮົາເຮັດບ່ອນຈອດຢາງລົດນີ້ນະ ກັບບ່ອນນອນກໍພໍແລ້ວ ບໍ່ຊິເອົາໃຫຍ່ປານນັ້ນ ບໍ່ ເຮົາບໍ່ເອົາ. ເພາະວ່າເສັ້ນທາງໂຕນີ້ກໍມັນເປັນເສັ້ນທາງອັນ ບໍ່ ໂຮງຮຽນອັນ ບຂ. ເສັ້ນທາງໂຕນີ້ເຮົາອ່ານເບິດແລ້ວ ໜຶ່ງຈຸດ ມຸມມອງ ໜຶ່ງ ມຸມມອງເສັ້ນທາງນີ້ກະ ທາງບ້ານທາດໂພນສິມ ທາງເພິ່ນ ມັນກໍຜ່ານ ດຽວນີ້ມັນຜ່ານໃຫ້ເບິດ ຜ່ານ ແມ່ນໆ ມັນຜ່ານໃຫ້ ເບິດ. ບັດນີ້ມຸມມອງຕະຫຼາດໂລກ ມຸມມອງໂຮງຮຽນ ມຂ ນີ້ແຫຼະຄືໜ້າກິນຂອງເຮົາ ແມ່ນໆໆ ນີ້ແຫຼະຂອງ ໜ້າກິນ ໂຮງຮຽນ ມຂ ເຮົາເຮັດກັບມຸມມອງອັນນີ້ ໂຮງຮຽນ ມຂ ເຮົາອ່ານເບິດແລ້ວ ອ່ານເບິດແລ້ວ ຄົນກໍຫຼາຍແລ້ວ ຮອດຍາມເລີກ ນີ້ເລື່ອງນີ້ເຮົາກໍແລ້ວ ແຕ່ວ່າຊ່ວງນີ້ຍາມເຮົາບໍ່ຄ່ອຍລຸກແດ່ນີ້ ຄືຈຸດນັ້ນຄືເບິ່ງຫັ້ນ ຈຸດໜຶ່ງ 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 ບໍ່ວ່າຊິຂາຍຕົ້ນດິນບັກໃຫຍ່ບໍ່ ເຮົາກໍລອງຖາມເບິ່ງ ໂອ້ຍ ຢາກປັນເອົາ ບໍ່ໄດ້ກໍ 10 ຄູນ 10 ບໍ່ ພໍໄດ້ ລົງ ຊ່ຳນີ້ນະ ພໍໄດ້ຢູ່ນີ້ນະເນາະ ພໍໄດ້ຢູ່ ເຮັດບ່ອນຈອດຢາງລົດກັບປຸກກະຕູບ ເຮັດບ່ອນນອນໄດ້ ຄືວ່າພໍ ຊິເອົາບັກໃຫຍ່ປານນັ້ນບໍ່ ເຮົາບໍ່ປານນັ້ນ ເຮົາບໍ່ປານນັ້ນ ບໍ່ໄດ້ເອົາ ບໍ່ໄດ້ເອົາປານນັ້ນ ແຕ່ວ່າເຮົາມີໝ່ອງ ແມ່ນ ຊ່ຳວາງຫັ້ນວາງນີ້ໄດ້ເນາະ ຊ່ຳວາງຊ່ຳນິດໜ້ອຍ ຫຼືວ່າ 10 ຄູນ 10 ນີ້ກໍພໍນະ ຖ້າມັນ 10 ຄູນ 10 ບໍ່ຫຼຸດ ຢາກ 10 ຄູນ 10 ນີ້ກໍໄດ້ ເຮົາຂໍຕົວນັ້ນ ຊິເອົາ ໂອ້ຍ ຖາມເບິ່ງນະ ມັນເບີໂທກໍມີ ເຮົາກໍໂທຖາມເບິ່ງ ໂອ້ ຢາກໄດ້ຂະໜາດຊ່ຳນັ້ນຊ່ຳນັ້ນໄດ້ບໍ່ ເຂົາເຈົ້າກໍຕິດໄດ້ເນາະ ແມ່ນ ເຂົາຕິດໄວ້ ເບີໂທກໍມີ ໜຶ່ງຈຸດ ສອງຈຸດ ສາມຈຸດ ເບິ່ງ ຄັນວ່າຢາກເບິ່ງ ເດ້ສາຍຕົວນີ້ ເຮົາໄປເບິ່ງແລ້ວ ແຕ່ວ່າແມ່ນຢູ່ ເຂົາຊິຂາຍດິນຕອນບັກໃຫຍ່ ເຮົາກໍລອງຖາມເບິ່ງວ່າເຮົາຢາກແບ່ງເອົາແຕ່ເທົ່ານັ້ນ ເນາະ ແມ່ນ ຊ່ຳເຮົາໃຫ້ໄດ້ຢູ່ນີ້ນະເນາະ ເຮົາບໍ່ໄດ້ໄປເຮັດອັນ ແມ່ນໆ ເຮັດເຮືອນເຮັດຊານໃຫຍ່ໂຕອີ່ຫຍັງເນາະ ບໍ່ໄດ້ຢູ່ຊີ້ນະ ຊິຫາກິນເຮົາຊ່ຳນັ້ນ ຊິບັກໃຫຍ່ຂັດອັນນັ້ນນີ້ບໍ່ ເຮົາບໍ່ໄດ້ດອກ ສິ່ງທີ່ເຮົາຂໍຄືວ່າ ນີ້ຄືວ່າແຄມທາງນີ້ມັນເປັນແພງເດ້ເນາະ ດິນແຄມທາງເນາະ ເອົານີ້ບ່ອນຈອດຢາງລົດ ເອົາກະຈອກກະແຈໄວ້ ນີ້ກໍບ່ອນນອນກໍພໍ ຈະໄປເອົາບັກໃຫຍ່ນັ້ນນະ ບໍ່ເອົາ ມັນຢ້ານເພິ່ນຊິຊ່ວຍເຮົາບໍ່ໄດ້ ເຮົາຊິເອົາຫຍັງຫຼາຍ ເຮົາເອົາແຕ່ເພິ່ນ ແຕ່ຊ່ຳນີ້ຈັກຊິເພິ່ນຈັ່ງໃດ ເຮົາກໍຂໍສະເໜີເບິ່ງ ແຕ່ວ່າສົມມຸດວ່າ ເຮົາກໍບໍ່ໄດ້ຢາກໄດ້ຫຼວງໄດ້ຫຼາຍເນາະ ສົມມຸດວ່າເພິ່ນມີ ສົມມຸດວ່າເພິ່ນມີ ໄປຊື້ພຸ້ນ ດິນຢູ່ຫັ້ນຢູ່ນີ້ ຢູ່ບ່ອນມັນສອກຫຼີກເນາະ ເຮົາເອົາເຄື່ອງໄປໄວ້ ເຮົາກໍຍັງມາຫາເງິນຄືເກົ່າ ແມ່ນໆ ຄັນເຮົາບໍ່ມາຫາເງິນ ບັດ ອ້າວ ເຈົ້າໃຊ້ແຕ່ລະມື້ ກິນແຕ່ລະມື້ເນາະ ເຈົ້າຊິເຮັດຈັ່ງໃດ ຖາມເບິ່ງນະ ບໍ່ແມ່ນວ່າເຮົາບໍ່ໄດ້ຂັດຫຍັງ ແຕ່ວ່າຊື້ຢູ່ໃສກໍເອົາເບິດ ຊື້ຢູ່ ໄປຢູ່ໃສກໍເອົາ ເລືອກເອົາ ບໍ່ແມ່ນວ່າຊິ ບໍ່ແມ່ນຊິບໍ່ຢາກໄດ້ ແຕ່ວ່າມັນເໝາະສົມບໍ່ກັບເຮົາຢູ່ ຄັນວ່າມັນຢູ່ບໍ່ໄດ້ເດ້ ຜູ້ຊ່ວຍເຫຼືອແລ້ວນີ້ ແມ່ນຢູ່ຊື້ເຮືອນຢູ່ພຸ້ນ ເຂົາຍັງມາເຜົາຖ່ານຢູ່ພີ້ຢູ່ເດ້ ເຂົາຖາມເຂົາ ອ້າວ ຢູ່ຫັ້ນມັນບໍ່ແມ່ນ ເຮົາບໍ່ເຄີຍຫາກິນ ມັນຕ້ອງໄດ້ມາເຮັດນີ້ຄືເກົ່າ ແມ່ນໆ ທ່ຽວໄປພຸ້ນບາດນີ້ເນາະ ເຂົາກໍຍັງມາເຜົາຖ່ານຢູ່ນີ້ ສອງສາມຈຸດນີ້ ເຂົາກໍມາຄືເກົ່າ ຢູ່ຄືເກົ່າຢູ່ ເຂົາກໍເອົາຖ່ານໄປຂາຍອາຊີບເຂົາເດ້ ບໍ່ໄດ້ກໍເພິ່ນກໍ ແມ່ນ ເພິ່ນກໍທ່ຽວໄປທ່ຽວມາ ແມ່ນໆ ກໍຍັງວ່າມີເຮືອນຕົວເອງ ແມ່ນ ເຂົາຍັງວ່າຢູ່ ແຕ່ວ່າເຮືອນຢູ່ພຸ້ນ ກໍທ່ຽວໄປທ່ຽວມາ ກໍເຮົາກໍຊື້ຢູ່ໃສ ເຮົາຍັງວ່າມີເຮືອນຕົວເອງເນາະ ຊື້ຢູ່ໃສກໍເອົາ ແຕ່ວ່າເຮົາຕ້ອງໄດ້ມາຄືເກົ່າ ບໍ່ມາຈັກຊີ້ ມັນເປັນອາຊີບເຮົາເນາະ ແມ່ນ ເຮົາຕ້ອງທຳມາຫາກິນ ແມ່ນບໍ່ລະ ເຮົາຄິດວ່າ ບໍ່ແລະ ຖ້າວ່າເຂົ້າໄປທາງນັ້ນແລ້ວຊິ ດຽວແນມເບິ່ງ ມັນມີຢູ່ນີ້ຂ້າງມື້ນັ້ນໜຶ່ງ ບ່ອນຫັ້ນບ່ອນໜຶ່ງ ຂ້າງມື້ນີ້ມັນໜຶ່ງ ແບບນັ້ນ ມັນມີສາມຈຸດ ຄັນວ່າຍັງ ເຮົາໄປເບິ່ງນຳກໍໄດ້ ໄປຂີ່ລົດຈັກໄປເບິ່ງນຳກໍໄດ້ ໄປບອກກໍໄດ້ ບອກຈຸດ ໂດຍ ໄປບອກ ເພາະວ່າສົມມຸດວ່າມີຢາກໄປ ເຮົາໄປບອກນີ້ເດີຈຸດໜຶ່ງ ຍ້ອນຈຸດໜຶ່ງ ຈຸດໜຶ່ງ ເຮົາຊິໄປບອກດອກ ແຕ່ບໍ່ແມ່ນດອກ ເຮົາຊິໄປຊື້ບໍ່ທັນ ຄືຈັ່ງຊີ້ນີ້ ເຮົາຊິໄປຊື້ ບໍ່ ຂາຍຊື້ຊ່ຳນີ້ ຊ່ຳ 10 ຄູນ 10 ນີ້ ລົມນີ້ ບໍ່ເຮັດຕັ້ງຮ້ານໄດ້ກໍໄດ້ນະ ຊ່ຳລະຫວ່າງຕົ້ນໄມ້ສອງຕົ້ນນີ້ ແມ່ນ ແຕ່ວ່າສົມມຸດ ຊ່ຳຮ້ານຊ່ຳໜຶ່ງນີ້ກໍໄດ້ ຕົ້ນໄມ້ສອງຕົ້ນນີ້ມັນກໍ ພໍລົມ ພໍລົມເຮືອນ ພໍລົມກະຕູບ ພໍລົມເຮົານອນ ນີ້ບ່ອນນອນ ນີ້ບ່ອນຢູ່ ບ່ອນນອນຫຍັງ ຄັນຫ້ອງນ້ຳ ຍາວ ຍາວມາຊ່ຳກວ້າງ ຊ່ຳໄມ້ສອງຕົ້ນນີ້ເດ້ ບໍ່ວ່າດອກ ບໍ່ ຄັນມັນຍາວໂພດກໍເຂົ້າໄດ້ ຊ່ຳນີ້ກໍໄດ້ນີ້ ຊ່ຳນີ້ກໍໄດ້ນີ້ ຊ່ຳນີ້ເດ້ວ່າ ຊ່ຳນີ້ ແຕ່ວ່າຫ້ອງນ້ຳມັນມີເນາະ ຊ່ຳນີ້ກໍໄດ້ນີ້ ຊ່ຳນີ້ກໍໄດ້ ແຕ່ວ່າເພິ່ນຊ່ວຍໄດ້ນະ ແຕ່ເຮົາບໍ່ຂໍຫຼາຍດອກ ພໍໄດ້ຢູ່ລອດ ຖ້າວ່າຄັນເຮົາບໍ່ນີ້ມັນກໍບໍ່ໄດ້ ຊິເອົາໃຫຍ່ຊັ້ນບໍ່ ບໍ່ຢາກໄດ້ ພະເຈົ້າເພິ່ນບໍ່ໄດ້ມາອີກບໍ່? ບໍ່ໄດ້ຖາມມາຫຍັງບໍ່? ບໍ່ ບໍ່ໄດ້ໃຜມາຖາມ ບໍ່ໄດ້ ເຮົາ ເພິ່ນກໍຮູ້ແລ້ວເດ້ເນາະ ແມ່ນ ຮູ້ແລ້ວ ເພິ່ນກໍຮູ້ ເພິ່ນກໍຮູ້ເລີຍ ຂ້ອຍເວົ້າຄັນວ່າທາງສາຍບຸນຢາກໄປເບິ່ງບ່ອນວ່າດິນມັນ ເຮົາພາໄປເບິ່ງກໍໄດ້ ບໍ່ແມ່ນວ່າ ມື້ບໍ່ແສນມາບໍ່ນັ້ນແຫຼະ ວ່າຊິພາໄປ ຫຼັງຈາກທີ່ວ່າເຮົາກໍເຫັນເບີໂທຢູ່ ເບີໂທແລ້ວເຮົາກໍ ຖ່າຍຮູບໄວ້ ໂທຖາມເບິ່ງ ບັດມື້ເຮົາ ແລ້ວເຮົາໂທຖາມເບິ່ງດິນຈັ່ງໃດ ຂາຍຈັ່ງໃດ ສົມມຸດວ່າຂາຍເບິດບໍ່ ບໍ່ຊື້ເບິດ ຂ້ອຍຢາກປັນແຕ່ຂະໜາດຊ່ຳນັ້ນຊ່ຳນັ້ນ ເປັນໄປໄດ້ບໍ່ລະ ເທົ່າໃດ ໂດຍ ໂດຍ ເຮົາຕ້ອງເວົ້າແນວນັ້ນເນາະ ບໍ່ແມ່ນວ່າຊິເອົາເບິດ ເບິດບໍ່ ບໍ່ຢາກໄດ້ ເຮົາກໍບໍ່ຢາກໄດ້ຫຼາຍປານນັ້ນດອກ ສິ່ງທີ່ເຮົາຢາກໄດ້ໜຶ່ງ ແຄມທາງນີ້ ມີບ່ອນຈອດຢາງລົດ ນີ້ມີບ່ອນນອນນະ ແລ້ວກໍຈົບ ນ້ອຍໆ ໂອເຄເນາະ ໂອເຄເນາະ ອ້າຍເນາະ ແມ່ນໆ ແມ່ນ ປະມານນັ້ນພີ່ນ້ອງ ມີບ່ອນນອນແປງໃໝ່ ຕຽງເດີນະ ຕຽງໜ່ວຍງານສາຍບຸນນຳອ້າຍນະ ຕຽງເພິ່ນຊ່ອຍເນາະ ແມ່ນເບິດ ຕຽງຕົວໃໝ່ແຫຼະ ມັນຄັນວ່າໄລ່ຄັກແທ້ກໍໄລ່ອີກຕົວໜ່ວຍໜຶ່ງ ເຈົ້າ ແລ້ວແຕ່ເພິ່ນຊິເຮັດ ແຕ່ວ່າເຮົາຊິຂັດນັ້ນຂັດນີ້ ເຮົາກໍ ເປັນ ເຮົາກໍນອນຊ່ຳນີ້ໄປກ່ອນເນາະ ແມ່ນ ແມ່ນ ເຮົາກໍຊ່ຳນີ້ກໍໄດ້ ມັນກໍຄັກກວ່າເກົ່າແມ່ນບໍ່ລະ ເຮົານອນສູງເນາະ ແມ່ນ ເຮົານອນສູງມັນກໍໄຄກວ່າເກົ່າ ຕຽງເດ້ ໄຄກວ່າເກົ່າ ໄຄກວ່າເກົ່າ ໄຄກວ່າໄປນອນຕິດພື້ນໂດດ ນອນໄມ້ຕິດເງົາ ມັນໂດດນອນຫາສ່ຽນພອກເອົາເລີຍເນາະ ແມ່ນໆ ມັນໄຄແນ່ ປວດຫຼັງເດ້ເນາະ. ເຮົານອນຕິດພື້ນນະ ບັດນີ້ກໍໄມ້ລຽນລຳ ມັນນອນຢູ່ ກໍມີແຕ່ຄິດແຕ່ວ່າ ແຕ່ຄາວເຮົາຍັງເປັນເດັກນ້ອຍ ເຮົານອນຢູ່ທົ່ງນາ ເຮົາກໍຍັງນອນ ຄິດໄດ້ຈັ່ງຊັ້ນແຫຼະ. ມີແຕ່ຕອນນັ້ນມາສູ້ເນາະ. ແມ່ນ ຄິດແນວນັ້ນແຫຼະ. ບາງອັນມັນຍາກແລ້ວ ໝູ່ ແຕ່ວ່າລຳບາກ ຄວາມລຳບາກເຮົາກໍຄືໝູ່ເຂົາທຸກອີ່ຫຍັງ ເຂົາກໍຍັງຢູ່ໄດ້ ເຮົາກໍແບບອົດເອົານະ. ແຕ່ບໍ່ມີໃຜ ເຮົາກໍແບບຢູ່ຜູ້ດຽວດີເດ້ ມີຫຍັງກໍບໍ່ຕ້ອງ ບໍ່ຕ້ອງອັນນັ້ນຫຼາຍນະ ເພາະວ່າເຮົາ ຢູ່ໄປເນາະ. ແມ່ນ ຢູ່ໄປ ແຕ່ບໍ່ຕ້ອງ ເຮົາຊິເວົ້າຫຼາຍກໍບໍ່ໄດ້ ເພາະວ່າມັນມີສ່ຳໃດຢູ່ໄປກິນໄປ ຢູ່ພໍພຽງນະ. ໂດຍ ຂໍແຕ່ວ່າບໍ່ໃຫ້ມັນຜິດ ຢູ່ໃສກໍບໍ່ຜິດກົດບ້ານເມືອງ. ນີ້ແຫຼະ ຍັງບໍ່ທັນໄດ້ມ້ຽນ ເຄື່ອງຂອງນີ້ ຍັງບໍ່ທັນໄດ້ມ້ຽນນີ້. ເຄື່ອງນັ້ນບໍ່ນີ້ນະ ຍັງບໍ່ທັນໄດ້ມ້ຽນ ຂອງເຮົາກໍເອົາອອກທີ່ນີ້ ເຮົາເອົາອອກນີ້ ໂຕນັ້ນເປັນຂອງມຸງໂຕເກົ່າ ຍັງບໍ່ທັນໄດ້ມ້ຽນ ມ້ຽນບໍ່ທັນແລ້ວ. ເຄື່ອງຂອງໂຕເກົ່າພີ່ນ້ອງເອີຍເນາະ. ແມ່ນ. ເສື້ອຜ້າກໍມີຄົນເອົາມາໃຫ້ບໍ່ ຫຼືວ່າແນວໃດ? ເສື້ອຜ້າບໍ່ມີ ຂອງຊື້ເອງ. ເປັນຂອງຊື້ ເສື້ອຜ້ານີ້ມັນບໍ່ແມ່ນ ບໍ່ມີຄົນເອົາມາໃຫ້. ມີແຕ່ຂອງນີ້ ອັນນີ້ນີ້ບໍ່ແມ່ນເປັນເກີບເປັນຫຍັງ ແຕ່ກ່ອນຫັ້ນຢູ່ພຸ້ນເດີ ຢູ່ຈຸດພຸ້ນ ຢູ່ຈຸດພຸ້ນນະ ເຂົາເອົາເກີບມາຖິ້ມເປັນສອບສອງສອບນະ ເກີບທີ່ວ່າມັນໃສ່ບໍ່ໄດ້ ເອົາ ເຂົາຄົນມີເງິນໃນຮ້ານຂາຍຄຳນະ. ໂອ້ ຮ້ານຂາຍຄຳຜູ້ມີມາລະ ເຈົ້າ ແມ່ນ ມັນເກົ່າພຸ້ນແຫຼະ ອ້າຍເອື້ອຍນ້ອງເຂົາ ເຂົາເອົາມາຖິ້ມ ແຕ່ວ່າເຂົາບໍ່ຢາກໃຫ້ເຮົາແດ່ຫັ້ນແຫຼະ. ຂອງບາງອັນກໍຊື້ ຫຼືວ່າເກັບມາບໍ່ ຫຼືວ່າ ເກັບ ບາງອັນກໍໄດ້ເກັບ ບາງອັນກໍໄດ້ເກັບ ບາງອັນກໍໄດ້ຊື້ແບບ ແລະ ອັນໃດທີ່ວ່າເຂົາເຈົ້າຖິ້ມ ເຮົາກໍເກັບມາ. ແມ່ນ ຖິ້ມກໍເກັບ. ໂຕນີ້ຍັງບໍ່ທັນໄດ້ມ້ຽນ ເລີຍ ນັ້ນແຫຼະ ກຳລັງມາເຮັດໂຕນີ້ ໂຕນີ້ກໍເຮັດໂດຍສະເພາະເລີຍນີ້ເນາະ. ແມ່ນ ເຮັດໂດຍສະເພາະເລີຍ. ເອົາ ແຕ່ກ່ອນມັນເປັນຂາຍເຄື່ອງ ຖ້າເບິ່ງມຸມມອງໂຕນີ້ນີ້ ແຕ່ກ່ອນມັນເປັນຂາຍເຄື່ອງນີ້ ມັນຂາຍບໍ່ໄດ້ ບໍ່ມີທຶນ. ຖ້າວ່າ ຂາຍເຄື່ອງຫຍັງອ້າຍ? ຂາຍເຄື່ອງເປັນຂາຍ ເປັນ ລາງເທື່ອກໍຫ້ອຍ ລາງເທື່ອກໍຫ້ອຍໝາກເຜັດ ລາງເທື່ອກໍຫ້ອຍສະບູ ລາງເທື່ອກໍຫ້ອຍແຟັບ ນີ້ມັນແມ່ນເບິດແລ້ວ. ແຕ່ວ່າເຮົາເງິນ ບໍ່ແລ້ວກໍເຮົາເຮັດທຸກທາງເລີຍນະ. ແມ່ນ ບໍ່ແລ້ວກໍເນາະ ລອງເຮັດເບິ່ງແລ້ວ. ບັດນີ້ເຮົາຊິລອງເບິ່ງທຶນຂອງຜູ້ເພິ່ນຊ່ວຍຈາກຕ່າງປະເທດນີ້ ເຮົາຊິເອົາໂຕນັ້ນ ຈຶ່ງໂຕນີ້ກ່ອນ ຖ້າໂຕນີ້ໄປ ຖ້າມີເງິນມັນໝູນແລ້ວ ເຮົາຈັ່ງຊິຄ່ອຍຊື້ເຄື່ອງ ເອົາຊື້ມາເພີ່ມເຕີມອີກເນາະ. ເພີ່ມເທື່ອລະຂັ້ນຕອນ ຂັ້ນຕອນລະ ບັດຖ້າມັນຂັ້ນຕອນ ຖ້າມັນໄດ້ຫຼາຍ ເຮົາຈັ່ງແຈ້ງວ່າ ນີ້ມັນຜົນງານຂອງເງິນຂອງພໍ່ແມ່ຈາກເມືອງນອກເດີ ຜູ້ໃຈບຸນກັບ ມາຊ່ອຍ ລາວເຮົາແດ່ ມາຊ່ອຍ ເຮົາກໍບອກ. ແຕ່ວ່າທຶນກຳໄລຂອງໂຕນັ້ນ ມັນກຳໄລຂອງໂຕນັ້ນ ແລ້ວເຮົາເອົາມາຊື້ໂຕນີ້ເພີ່ມເລີຍນະ. ແຕ່ວ່າຍັງບໍ່ທັນມີ ໂດຍ ອອກດອກອອກຜົນຕໍ່ເນາະ. ແມ່ນ ຍັງບໍ່ທັນມີຫຍັງ. ຜົມນີ້ຢາກເອົານ້ຳດື່ມຕຸກໃຫຍ່ແດ່ມາຂາຍ ເຮົາກໍມາຈຶ່ງ ຍັງຈຶ່ງເບິ່ງ ເບິ່ງເງິນເຮົາຊິໝູນໄດ້ປານໃດ ມາຂະຫຍາຍວັດຖຸ ຕ້ອງບໍລິຫານເງິນໃຫ້ມັນໄດ້ນະ ວ່າໄດ້ກໍເນາະ. ແມ່ນໆ. ໄປຊະ ຈັ່ງນັ້ນແຫຼະພີ່ນ້ອງເອີຍເນາະ ມັນກໍຄ່ຳແລ້ວ. ໄປນັ່ງຢູ່ຫັ້ນກັນຄາວໜຶ່ງ. ໃສ່ດີບໍ່? ໂອ້ໂທ້ ພີ່ນ້ອງເອີຍ ນີ້ບໍ່? ນັ່ງຢູ່ນີ້ບໍ່? ໂດຍ ໂດຍ ພີ່ນ້ອງເອີຍ ມາຫາເພິ່ນ ມາຫາທາງອ້າຍເພິ່ນຊ່ວງຕອນແລງໆມື້ນີ້ເນາະ. ພໍດີມາແຕ່ບ້ານໂພນສິມພຸ້ນແຫຼະ ອອກມາແຕ່ບ້ານໂພນສິມພີ່ນ້ອງເນາະ ກໍເລີຍ ແລ້ວກໍມາແຕ່ລ້າງລົດ ໄປລ້າງລົດ ລ້າງລົດຢູ່ໝ່ອງກັນວ່າຂ້າມສະພານໄປເດ້. ໄປລ້າງລົດແລ້ວກໍພໍດີມາແວະທາງອ້າຍເພິ່ນກ່ອນ ກ່ອນຊິກັບບ້ານເນາະ. ແລ້ວຫຍັງກິນກັບເຂົ້າມື້ນີ້? ມື້ນີ້ເບິ່ງ ຄືຈັກໄດ້ອີ່ຫຍັງເນາະ. ເບິ່ງຄືນນີ້ນີ້ ເບິ່ງຄືນນີ້ຊື້ປີ້ງ ຊື້ປີ້ງເອັນນີ້ ຄືຊິຍັງສາມໄມ້ ຊິກິນກັບໂຕນັ້ນແຫຼະ. ຈ້ຳເອັນບໍ່? ແມ່ນ ຈ້ຳເອັນ. ເອົາ ທາງນ້ອງນຸ່ງກໍບໍ່ໄດ້ມີຫຍັງມາຝາກມາຕ້ອນໃນມື້ນີ້ເດີ ມີແຕ່ຊິເອົາເງິນນີ້ແຫຼະ ໃຫ້ຖົງໃຫ້ໄຖ່ໄວ້ໃຫ້ເດີ. ພີ່ນ້ອງເອີຍເນາະ ຂອບໃຈ. ໂດຍ ໂດຍ ໃຈບຸນ ມາແບບມາຖາມໄຖ່ ໄປມື້ນີ້ກໍບໍ່ໄດ້ຖາມຂ່າວເລື່ອງດິນເລື່ອງດອນນຳ ຖ້າວ່າມີຈັ່ງໃດແດ່ກໍເຮົາຈັ່ງວ່າກັນ ບາດນີ້ເຮົາຮູ້ຈຸດໆມັນແລ້ວເດ້ ຈັ່ງໄປເບິ່ງເນາະ. ແມ່ນໆ ເຮົາເຫັນຢູ່ຫັ້ນ ເຮົາໄປເລາະເບິ່ງແລ້ວວ່າສາມຈຸດ ເຮົາຄື ແຕ່ວ່າແມ່ນຢູ່ວ່າເຂົາຊິຂາຍເບິດ ແຕ່ວ່າຢູ່ທາງໃຫຍ່ນີ້ ມັນຊິແພງແດ່ເນາະ ດຽວມັນແພງແດ່ ເຮົາຊິຊື້ສ່ຳນັ້ນສ່ຳນັ້ນໄດ້ບໍ່ ຫຼືວ່າແລ້ວແຕ່ FC ໂທຖາມກັນເບິ່ງລະຫວ່າງກັບລາວວ່າມັນໄດ້ບໍ່ ຖ້າບໍ່ໄດ້ 10 ຄູນ 10 ຫຼືວ່າໄດ້ໜ້ອຍກວ່ານັ້ນ ສ່ຳນັ້ນ ເຮົາຊິຊື້ສ່ຳນັ້ນ ແບ່ງຂາຍບໍ່ ຈັ່ງໃດ ແລ້ວແຕ່ທາງໜ່ວຍສາຍບຸນເພິ່ນຖາມນະ ເຮົາກໍວ່າແນວນັ້ນ. ໂດຍ ແຕ່ວ່າ ຍັງບໍ່ໄດ້ມີໃຜບໍ່ຖາມເລື່ອງດິນ? ບໍ່ ຍັງບໍ່ທັນມີໃຜມາຫາເດ້ ມາຖາມເລື່ອງດິນ ຍັງບໍ່ທັນມາຫາ ແຕ່ວ່າມີແຕ່ມີນະ ຕົວທີສອງນີ້ໄດ້ມາ ແຕ່ເຮົາກໍວ່າ ຄັນວ່າຊິໄປເບິ່ງ ເຮົາຊິເບິ່ງຈຸດກ່ອນນະ ຖາມເບິ່ງມັນຊິເໝາະສົມບໍ່ນະ ແຕ່ວ່າຖືວ່າເໝາະສົມ ໄປຊື້ບ່ອນອື່ນ ບ່ອນຊອກຫຼີກບ່ອນໃດກໍເອົາເບິດ ເລື່ອງເອົາ ຕ່າງແຕ່ວ່າມັນເໝາະສົມ ເຮົາໄປເບິດ ຄັນເອົາໄປເບິດແລ້ວກໍຊິເອົາເຄື່ອງນຳໄປໄວ້ ແລ້ວເຮົາກໍຫາກິນຄືເກົ່າ ແມ່ນບໍ່? ສົມມຸດວ່າເຮົາ ໂອ້ ໄປຢູ່ບ່ອນຫັ້ນ ຢູ່ຈຸດໃສກໍຕາມ ເຮົາກໍເອົາເຄື່ອງເຮົາໄປມ້ຽນ ເອົາເປັນເຮືອນເຮົາຢູ່ຫັ້ນ ແຕ່ວ່າເຮົາກໍຍັງມາຫາກິນບ່ອນເຮົາເຄີຍຫານີ້. ແມ່ນໆ ບໍ່ ໃຄແນ່ເນາະ ເຮົາກໍມີຈຸດຫຼັກເຮົາເນາະ. ແມ່ນ ເອົາ ຄັນເຮົາບໍ່ຫາກິນ ເຮັດຈັ່ງໃດແຕ່ລະມື້ ແມ່ນບໍ່? ໃຜຊິເອົາມາໃຫ້ເນາະ. ແມ່ນ ມັນເປັນຊັ້ນແຫຼະ. ແມ່ນ. ເພາະວ່າ ຄັນໄດ້ ເຮົາໄດ້ຈຸດ ຄືເຮົາເວົ້າໂດດ ຫ້ວຍ ເຮົາກໍຕັ້ງບໍ່ໄດ້ ກໍຊ່ຳເຮົາບ່ອນຈອດຢາງລົດກໍມີບ່ອນນອນ ເຮົາກໍຊິຫາວິທີເຮັດໃຫ້ມັນດີໆ ພໍໄດ້ເກັບເຄື່ອງເກັບຂອງເນາະ. ນາແລ້ວເຮັດກັບຈອດຢາງລົດ ເຮົາມຸມມອງ ເຮົາຫຼຽວເຫັນໃນສອງສາມຈຸດ ມັນເສັ້ນທາງຕົວນີ້ ເສັ້ນທາງມັນເໝາະສົມນະ ແຕ່ວ່າກໍບໍ່ໄດ້ຂັດໄດ້ຕາມໃຈດອກ ເພິ່ນຊ່ອຍໄດ້ ເພິ່ນຊ່ອຍຕົວໃດໄດ້ ເຮົາກໍເອົາຕົວນັ້ນ ກໍບໍ່ໄດ້ເຖິງວ່າເຮົາຂັດໃຈດອກ ທາງທີ່ດີມັນກໍຢາກໄດ້ຕາມອາຊີບເຮົາເຮັດແຫຼະ ແຕ່ມັນ ເຮົາຈະຊິຢູ່ໄດ້ເນາະ ໃສກໍເອົາ ແມ່ນ ເຮົາຈະຊິຢູ່ລອດບໍ່? ເຮົາແຕ່ຜູ້ຖືກຊ່ວຍແລ້ວນີ້ ເຂົາຍັງມາເຜົາຖ່ານຄືເກົ່າເລີຍ ແມ່ນ ເຂົາຢູ່ຫັ້ນຢູ່ຫັ້ນ ເຂົາກໍມາຄືເກົ່າ ແມ່ນໆ ແຕ່ແມ່ນຢູ່ ຊ່ວຍເຂົາຢູ່ບ້ານທາດໂພນສິມ ເຂົາກໍຍັງມາຄືເກົ່າຢູ່ ຫາກິນ ເອົາ ເຂົາວ່າ ກໍເອົາຢູ່ໃສກໍເອົາ ຕັ້ງແຕ່ວ່າຂ້ອຍຢູ່ ມັນບໍ່ມີບ່ອນຫາກິນຢູ່ຫັ້ນ ເຂົາບໍ່ເຄີຍຫາກິນແບບນັ້ນ ເຂົາເຄີຍຫາກິນແບບນັ້ນ ເຂົາກໍມາຫາກິນແບບນີ້ຄືເກົ່າ ກໍແມ່ນ ເຂົາກໍບໍ່ແມ່ນວ່າປະຕິເສດ ເຂົາກໍເອົາ ອັນນີ້ຄືກັນ ໃຜໃສກໍເອົາເບິດ. ໄປໃສໄປໃສ ມີແຕ່ວ່າຈັ່ງລົມກັນໃໝ່ເນາະອ້າຍເນາະ. ໄດ້ ຂອບໃຈ ຂອບໃຈ. ດຽວທາງບໍ່ແສນຊິມາອັນຖາມໃໝ່ເນາະ ດຽວມື້ມາຕາເວັນກ່ອນ. ຂອບໃຈເງິນທີ່ໃຫ້ ແຕ່ວ່າຂໍໃຫ້ເປັນອັນນີ້ໝັ້ນຍືນ. ໂດຍ ໂດຍ ພໍໄດ້ໃຫ້ຖົງໃຫ້ໄຖ່ໄວ້ຊື້ນ້ຳຊື້ໃນກິນນັ້ນແຫຼະ. ເຮົາກໍມີບໍ່ຫຼາຍ ແຕ່ວ່າກໍຢາກແບ່ງປັນໃຫ້. ນ້ຳໃຈ. ໂດຍ. ຖືວ່າເປັນນ້ຳໃຈ. ໂດຍ ໂດຍ ໂດຍ. ເຄີຍມັນຈັ່ງຈົນປານນີ້ໄດ໋ ບາງຄັ້ງນີ້ ບາງເທື່ອນີ້ເຄີຍຄິດອາຍຸເຮົາ ກໍໄດ້ຍິນບໍ່ ຄັນເວົ້ານີ້ ເອົານີ້ອອກ ໄດ້ຍິນບໍ່ ກໍວ່າດີໃຈທີ່ ໄດ້ຍິນ ໄດ້ຍິນຢູ່. ເຮົາວ່າມັນ ບາງຄັ້ງນີ້ເປັນຫຍັງເຮົາຈຶ່ງໄດ້ນັ່ງຮ້ອງ ເຮັດບຸນນັບແຕ່ຈອດຢາງລົດນະ ແຕ່ປີ 2014 ພຸ້ນ ຄືວ່າທຸກສິນດັບສິນເພັງ ສິນລະແສນສອງແສນ ສິນລະແສນສອງແສນ ເສຍຄ່ານ້ຳຄ່າໄຟຄູບາອາຈານ ແຕ່ວ່າເງິນສົດໄດ້ໂມ້ຕະຫຼອດໄດ໋ ເວລາລົງວັດ ມັນເປັນຫຍັງບັດຄືວ່າຂັດສົນແທ້ ມັນບຸນກຳຫຍັງເຮົານີ້ ຄືບໍ່ເຫັນສະໜອງເຮົາ ແນວນັ້ນແຫຼະເຮົາເວົ້າ ບັດໄດ້ໃຫ້ ບັດໄດ້ຫຼາຍເຮົາກໍໃຫ້ເທື່ອລະ 300,000 ເສຍຄ່ານ້ຳຄ່າໄຟເດີຍ່າເດີ ເຮົາລົງວັດເທື່ອລະ ເອົາ ຊ່ອຍເພິ່ນເນາະ. ແມ່ນ ຄ່ານ້ຳຄ່າໄຟຊ່ອຍເດີຍ່າເອີຍ ເຮົາກໍບໍ່ໄດ້ໂມທະນານັ້ນນີ້ ກໍຍໍໃສ່ຫົວສຸດສອກ ຍ່າເພິ່ນກໍ ໂອ້ ນັ້ນນີ້ ເພິ່ນກໍອວຍພອນສຸດຂະໜາດຄືກັນ ເປັນຫຍັງບຸນຄືວ່າສະໜອງເຮົາວ່າ ຄືຂັດສົນຕະຫຼອດ ເຮົາກໍຍັງແນວນັ້ນ ມັນເປັນຫຍັງ ເຮົາກຳເວນເຮົາອີ່ຫຍັງເຮົາວ່າ ແນວນັ້ນ ເທື່ອໆເຮົາກໍຮ້ອງຜູ້ດຽວ ເນາະ. ເອົາ ກໍຊີວິດແຕ່ລະບາດນີ້ ສາທຸ 2026 ນີ້ຂໍໃຫ້ເຮັງໆຕະຫຼອດເດີ ເຮົາ ໂດຍ ສາທຸເນາະ. ໂດຍ ສຳລັບ FC ຜູ້ສາຍບຸນເພິ່ນມາຊ່ວຍກໍດີໃຈທີ່ສຸດ ໂດຍ ໃຫ້ເພິ່ນເຂັ້ມແຂງ ໂດຍ ເງິນກໍໃຫ້ເພິ່ນໄດ້ຫຼາຍໆຄືກັນ. ໄປ ສະບາຍດີເດີອ້າຍເດີ ໂດຍ ໂດຍ ໂດຍ. ເອົາ ເພິ່ນຊິມາຖາມຢູ່ ເພິ່ນຊິມາຖາມໄຖ່ນຳຢູ່ ມາແວະມາຫຼິ້ນນຳມື້ນີ້ກໍໄດ້ ນີ້ເດ້ ໄມ້ເພິ່ນລ້ຽງລຳພີ່ນ້ອງເອີຍເນາະ ຊິເຮັດໂຄງໄມ້ບັດນີ້ເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ຂໍໂຕໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ຜິດພາດປະການໃດກໍຂໍໂທດຂໍອະໄພ ສຳລັບມື້ນີ້ລຳລາໄປກ່ອນ ມາຖາມເລື່ອງທີ່ດິນທີ່ດອນເນາະ ຂອງເພິ່ນ ພີ່ນ້ອງເອີຍ ກະຖາມເບິ່ງໄປເນາະ ແຕ່ເຮົາກໍຍັງບໍ່ທັນໄດ້ມີງົບຊື້ດອກ ຫາກຖາມເບິ່ງຄ່າວໆ ຄັນໄດ້ກະ ຄັນໄດ້ລາຄາທີ່ແບບວ່າບໍ່ແພງກະຈັ່ງວ່າກັນ ແຈ້ງພີ່ແຈ້ງນ້ອງຕື່ມກັນອີກເທື່ອໜຶ່ງເນາະ. ຖ້າວ່າຈັ່ງໃດກໍຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ລຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີ.